ສະບາຍດີທຸກຄົນ, ມື້ນີ້ເຊຟບຽຊິພາມາເຮັດຕຳບັກຫຸ່ງປີ້ງປາເນາະ, ແຊບໆນຳກັນພີ່ນ້ອງ. ມື້ນີ້ມາເດີ ກິນນຳກັນພີ່ນ້ອງ. ຕອນນີ້ກຳລັງຟັກບັກຫຸ່ງເນາະ, ມັນຕົ້ມເລືອດເນາະ, ເຮົາຊື້ມາກ້ອນ 8000 ກີບ, ຕົ້ມກິນກັບຕຳເຂົ້າປຸ້ນ ຕຳບັກຫຸ່ງເຮົາເນາະ. ໃສ່ລົງໄປ ນ້ຳຮ້ອນ ເຕີມແປ້ງນົວ ຂະໜໍ່ໃສ່ລົງໄປເນາະ, ເພີ່ມຄວາມນົວ ຂະໜໍ່ໃສ່ລົງໄປ ນ້ຳປາໃສ່ລົງໄປ. ຫຼັງຈາກປຸງເລືອດຮຽບຮ້ອຍເນາະ, ເຮົາມາທາເກືອໃສ່ປາເນາະ, ເຮົາຊິປີ້ງປາຕໍ່ກິນກັບຕຳເຂົ້າປຸ້ນ ຕຳບັກຫຸ່ງເຮົາເນາະ, ໃສ່ລົງໄປ ເອົາໜາໆໄປເລີຍ. ເສັດຮຽບຮ້ອຍເນາະ, ປາໂຕນີ້ຊື້ມາ 7 ຂີດເນາະ, 38000 ກີບພີ່ນ້ອງ, ໂຕໃຫຍ່ເຕີບ, ປີ້ງແຊບໆນຳກັນມື້ນີ້ພີ່ນ້ອງ. ຕົ້ມເລືອດເຮົາສຸກຮຽບຮ້ອຍເນາະ, ດຽວເຮົາມາປີ້ງປາຕໍ່ບາດນີ້. ຈັດໄປ ໃສ່ລົງໄປເລີຍ ປາເຮົາໂຕໃຫຍ່. ເອົາ ດຽວເຮົາມາກັບດ້ານເນາະ ແມ່ເນາະ, ແລ້ວກໍຊິມາຕຳບັກຫຸ່ງນຳກັນເລີຍນີ້. ວ້າວ ສຸດຍອດ ກິ່ນຫອມ. ຂ້າງສຸດທ້າຍ ດຽວກໍສຸກ ຕຳບັກຫຸ່ງເລີຍບາດນີ້ເນາະ. ເອົາ ເຮົາມາເລີ່ມຕຳບັກຫຸ່ງເນາະ ມື້ນີ້ ໃສ່ລົງໄປເລີຍ. ເອົາ ຕຳເລີຍ ຮຽບຮ້ອຍເນາະ ບັກຫຸ່ງເຮົາ ຕຳ ຕຳ. ໂອ້ຍ ສຸດຍອດ ແຊບໂລດພີ່ນ້ອງມື້ນີ້. ມາ ມາເລີຍ ກິນນຳກັນເດີ.